ສະບາຍດີ. ຫັນໜ້າມາພີ້ດູ ຜູ້ນັ້ນ ຫົວມັນລົດສຸດເທົ່ານັ້ນແຫຼະນີ້ ພີ່ນ້ອງເອີຍເນາະ. ຮ້ອນບໍ່ນາງ? ຮ້ອນ. ນີ້ໃບກະໂລນກໍມີນີ້ເນາະ. ໄດ້ມາແຕ່ໃສ? ໄດ້ມາແຕ່ນາ. ກໍຕອນຊຸມເຮົາໄປຕັດຟືນນັ້ນແຫຼະ. ໄປຕັດຟືນຢູ່ພີ້ປາສາດກັນນີ້ເນາະ. ບໍ່ຢ້ານບໍ່ນ້ອງ? ບໍ່ຢ້ານປານໃດ. ບໍ່ໄດ້ມີຖ່ານບໍ່? ມີແຕ່ຕັດເອົາບໍ່? ບໍ່ມີຖ່ານ. ນຶກວ່າໃສ່ຖ່ານ. ກໍຕັ້ງອາຍ ພີ່ນ້ອງ ນ້ອງເພິ່ນກໍນິ່ງຢູ່ເນາະ. ຖືວ່າກ້າຢູ່ ພີ່ນ້ອງເອີຍເນາະ. ຖືວ່າເປັນຄົນນິ່ງຢູ່. ເຈົ້າ ກິນເຂົ້າກັບໄຂ່ຈຽວ. ອ້າຍຢາກກິນບໍ່? ກໍຢາກຢູ່ນະ ແຕ່ວ່າກິນຊະ ຈິງໃຈ. ມາແມ່ຫຳນ້ອຍ ກິນເຂົ້າ. ອັນພໍ່ ກິນໄປນຳຄຸຍນຳກໍໄດ້ເນາະ. ໂດຍ. ຕັດມາ ດຽວມື້ອື່ນລະບ່າວຊິ ມື້ອື່ນນະ ຄຳລະບ່າວມາລະບ່າວຊິແຍກກັນສຳພາດ ສຳພາດສອງຄົນທີ່ມັນແບບຈັກຊິຖາມໃຜ. ມື້ອື່ນລະບ່າວມາລະບ່າວຊິດຶງຖ່າຍສຳພາດກັນບໍ່? ເປັນຢູ່. ແກງໜໍ່ໄມ້ເປັນບໍ່? ເຮົາບໍ່ເຄີຍແກງໜໍ່ໄມ້ ມີແຕ່ມື້ນີ້. ໂອ້ຍ ແກງໜໍ່ໄມ້ກໍບໍ່ເປັນນະ. ເປັນ ແຕ່ຍັງບໍ່ເຄີຍ. ຕົ້ມໄກ່ເດ້? ກາບສະບາຍດີເດີ ພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນເນາະ ພີ່ນ້ອງເອີຍ ສູ່ໝ່ອງສູ່ບ່ອນ ສູ່ຊອກສູ່ແຈເດີ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ພໍດີມາພໍ້ກັບບ່າວຍາວຊ່ວງແລງໆ ພີ່ນ້ອງເອີຍ. ກະຕອນແລກວ່າບ່າວຍາວວ່າຈະເມືອແລ້ວລະ ພີ່ນ້ອງເອີຍ ແຕ່ພໍດີມາເບິ່ງເຂດໃໝ່ປ້າຍແດງເນາະ. ຮູ້ສຶກວ່າຢູ່ບ້ານຂອງບ່າວແກ້ວນີ້ແຫຼະ ພີ່ນ້ອງເອີຍເນາະ ໃກ້ໆກັນນີ້ແຫຼະ ບ້ານເຂົາໃກ້ໆກັນເນາະ. ຊີວິດເປັນມາແນວໃດ ພີ່ນ້ອງເອີຍເນາະ ກໍຄືຍັງບໍ່ຮູ້ ພີ່ນ້ອງເອີຍ ແຕ່ວ່າເປັນສອງສາວ ພີ່ນ້ອງເອີຍເນາະ. ເອົາ ຖືວ່າເປັນເຂດໃໝ່ປ້າຍແດງ ກໍຝາກເດີພີ່ນ້ອງເດີ ນຳກັນເນາະ ພີ່ນ້ອງເອີຍ. ໂອ້ ຄ່ຳມືດຕື່ນຕາເນາະ. ສະບາຍດີເນາະ. ໂດຍ ສະບາຍດີເດີ ບ່າວແກ້ວເດີເນາະ. ໂດຍ ອັນນີ້ແມ່ນບ້ານຫຍັງເກາະ? ບ້ານກົກບົກນາລັກ. ບ້ານກົກບົກ. ແມ່ນ ກົກບົກ. ບ້ານເຈົ້ານະບ້ານຫຍັງ? ຮະ? ບ້ານເຈົ້າ. ອັນນີ້ບໍ່? ບ້ານດຽວແຫຼະ. ອັນດຽວກັນບໍ່? ແມ່ນ. ອັນດຽວກັນບໍ່ກັບບ້ານເຈົ້າ? ແມ່ນ. ອໍ ແຕ່ເພິ່ນເປັນບ້ານນ້ອຍ. ອັນນ້ອງຕັນກໍແມ່ນບໍ່? ແມ່ນເບິດ. ນ້ອງຕັນກັບອັນນີ້ບໍ່? ແມ່ນ. ບ້ານກົກບົກກັນເນາະ. ແມ່ນ ມັນຂຶ້ນກັບເພິ່ນເບິດ. ອໍ ກົກບົກ ສະເພາະບ້ານນີ້ລະ ຮ້ອງກົກບົກຫັ້ນນະ. ທີ່ໄປທີ່ມາເພິ່ນນີ້ໃດນີ້ ອັນບ່າວແກ້ວ? ໂດຍ. ທີ່ໄປທີ່ມາສອງສາວ. ກະເພິ່ນກະເຄີຍມາຂໍຄວາມຊ່ວຍເຫຼືອນຳຂ້ອຍຢູ່. ໂດຍ ແຕ່ວ່າກະຂ້ອຍກະຄາວຽກແດ່ ກໍບໍ່ໄດ້ມາຫັ້ນນະ. ອັນນີ້ເປັນບ້ານເມຍເຈົ້າບໍ່? ແມ່ນ. ອໍ ບ້ານເມຍຂ້ອຍເລີຍ. ແມ່ນເຮືອນຫຼັງນີ້ບໍ່? ແມ່ນ ເຮືອນຫຼັງນີ້ແຫຼະ. ເບິ່ງສະພາບມັນ ເຂົ້າໄປເບິ່ງເລີຍກໍໄດ້. ຄົນລະອັນ ຢູ່ເຮືອນດຽວກັນບໍ່ສອງຄົນນະ? ແມ່ນ ເຮືອນດຽວ. ອໍ ຈ້າ ຈ້າ ພີ່ນ້ອງເນາະ. ເອົ້າ ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ. ໃສ ເຈົ້າ ອັນເຈົ້າໂຕຢູ່ໃສ? ເອົ້າ ໂອເຄ ພີ່ນ້ອງເອີຍເນາະ. ອັນນີ້ບໍ່ ເຮືອນ? ໂອ້ ຝາກໍບໍ່ມີ ເອົາແຜ່ຢາງ ທຸກຍາກ ແຕ່ຂ້ອຍວ່າ ໂອ້ຍ ຄົນຍາກ. ຜູ້ນັ້ນພໍ່ລາວບໍ່ ຜູ້ນັ້ນ? ແມ່ນ ພໍ່ລາວ. ໂອ້ ແລ້ວກໍເປັນລຸງຂອງນ້ອງຟ້າ ທາງບໍ່ລົ້ມມານຳ. ລະຄືນັ່ງຊຶມຢູ່ ເປັນຈັ່ງໃດ? ລາວບໍ່ເຫັນຮຸ່ງ ແບບຕາບອດ ພິການເບິດທັງສອງ. ໂອ້ ຫູໜວກພ້ອມ ຕາພ້ອມ. ລາວບໍ່ໄດ້ເຫັນຮຸ່ງບໍ່? ໂດຍ. ເອົ້າ ລາວຕາບອດ ຄືໃຫ້ລາວນັ່ງຢູ່ແບບຊັ້ນ ບໍ່ຢ້ານລາວຕົກບໍ່? ບໍ່ເຫັນ. ລາວເຄີຍນັ່ງເດ້ ນັ່ງມົກ. ດຽວເດີ. ໂອ້ ສະບາຍດີພໍ່ ສະບາຍດີ. ບໍ່ເຫັນເນາະ. ຍິນກໍບໍ່ໄດ້ຍິນເລີຍເນາະ. ຫູກໍບໍ່ໄດ້ຍິນເລີຍ. ໂອ້ ໂອ້ ໃສຊະນ້ອງສອງຄົນນັ້ນຢູ່ໃສລະບັດນີ້? ຂຶ້ນເຮືອນເຈົ້າ ຂຶ້ນໄປຫາ ຂຶ້ນທາງໃດ? ຂຶ້ນທາງນີ້ບໍ່? ໂດຍ. ບໍ່ ລາວ ຢ້ານລາວຕົກເດ້ຂ້ອຍເນາະ. ບໍ່ຕົກດອກ ລາວເຄີຍນັ່ງຕິ. ຈັ່ງວ່ານີ້ລະ ຂ້ອຍມາຂາຍເລກທີ່ເກົ່າ ລາວກໍນັ່ງຢູ່ພີ້. ລາວໄດ້ຍິນ ບໍ່ໄດ້ຍິນເລີຍບໍ່ ຫຼືວ່າໄດ້ຍິນ ພໍໄດ້ຍິນຢູ່? ບໍ່ໄດ້ຍິນ. ໂອ້ ຄັນເຮົາເວົ້າໃກ້ໆ ໄດ້ຍິນຢູ່. ເພິ່ນບໍ່ເຫັນຊ້ຳໄດ໋ຫາ. ຊິຂໍເລກນຳນີ້. ຂໍເລກນຳລາວນີ້ແຫຼະ ເທື່ອລາວໃຫ້ເຮັງ. ວັນທິດ ມື້ອື່ນ ມື້ອື່ນ ມື້ອື່ນ. ໂອເຄ ໂອເຄເດີ. ໂດຍ ຂໍອະນຸຍາດຂຶ້ນເທິງເຮືອນນີ້ເດີ ໃຜເຈົ້າຂອງເຮືອນ. ໂດຍ ໂອ້ ໄປ ໄປຕາມ ໂດຍ ສະບາຍເດີ ໂດຍ ໂດຍ ຈ້າ ຈ້າ. ຂຶ້ນເທິງເຮືອນກ່ອນພີ່ນ້ອງເນາະ. ລາວນີ້ບໍ່ໄດ້ຍິນເນາະ ບໍ່ໄດ້ເຮັດຫຍັງເລີຍເດ້ເນາະ ມີແຕ່ນັ່ງນອນຢູ່ເຮືອນເນາະ. ຢ້ານລາວຕົກເນາະ ບໍ່ແມ່ນຫຍັງດອກ. ໃຜສາວລາວອອກມານັ່ງນີ້? ເຮົາຄິດມັນ ເຮົາຄິດມັນ ແລ້ວມັນຫາເຮົາລະ. ເອົາຄິດມັນ. ໃຜອັນເອົາລາວອອກມານັ່ງນີ້? ລາວອອກເອງ. ຫ້ວຍ ລະວັງເດີເຮີ້ຍ. ຊິເອົາມືຄ້ຳໆເບິ່ງຊີ້ນະເນາະ. ໂດຍ. ເອົາ ຂໍໂທດເດີ ຂໍເຂົ້າໜ່ອຍເດີ. ໂອ້ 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 ໃສ ໃສ ໃຜເປັນເຈົ້າຂອງເຮືອນ? ຮຶບ ຫອມຫຍັງເຮີ້ຍ ກຸ້ມໆຢູ່ນີ້ ພາກັນເຜົາຫຍັງກຸ້ມໆຢູ່ນີ້. ຕຳແຈ່ວ ໂອ້ຍ ຕຳແຈ່ວໄລ່ອ້າຍບໍ່? ບໍ່ ຕຳແຈ່ວໄລ່ອ້າຍບໍ່ວະ? ມາຄັ້ງແລກກໍຕຳແຈ່ວສູ່ກັນກິນບໍ່ນີ້? ແຈ່ວພິກແຫ້ງຊ່ຳຈັກບໍ່? ແຈ່ວພິກອັນໝາກເຜັດແຫ້ງຊ່ຳຈັກບໍ່? ມັນໂດດສະໝັກຄັບແຄ້ນເລີຍເນາະ. ສະບາຍດີເດີນາງເດີ. ສະບາຍດີ. ພີ່ຫັນໜ້າມາໃໝ່. ສະບາຍດີ. ຫັນໜ້າມາພີ້ເດີຜູ້ນັ້ນນະ. ຕຳໃຫ້ລາວບ່າວເບິ່ງແດ່. ສະບາຍດີ. ໂອ້ຍ ຕຳໝາກເຜັດບໍ່? ໂອ້ ຊິ ຈັກຜູ້ເວົ້າເລີຍບັດນີ້ພີ່ນ້ອງເອີຍ. ຄືຈີ່ຫຼາຍແທ້ລະ ຄືຈີ່ຫຼາຍແທ້. ໂອ້ ຫົວຜັກບົວ. ໂອ້ ຈີ່ຫົວຜັກບົວໃສ່ມັນຫອມເລີຍເນາະ. ເຜັດນີ້ຊ້ຳພີ່ນ້ອງເນາະ. ດຽວຈັ່ງຖາມເບິ່ງພີ່ນ້ອງ ໃຫ້ນ້ອງເພິ່ນເຮັດຢູ່ເຮັດກິນກ່ອນເນາະ. ບ້ານຫຍັງເກາະເນາະ? ບ້ານນາຫຼັກ. ບ້ານຫຍັງເກາະ? ນາຫຼັກ. ບ້ານນາຫຼັກ. ບັດບ່າວແກ້ວວ່າກີ້ນີ້ບົກ ບົກ ເພື່ອບ້ານບົກ ບ້ານກົກບົກ ບ້ານກົກບົກນາຫຼັກ ມັນເປັນບ້ານໂຮມ. ຮ້ອນເອົາພີ່ນ້ອງເອີຍເນາະ. ບ້ານກ້າ ບ້ານບຸ້ງນະບໍ່ແຖວນີ້? ໂດຍ. ຜູ້ຫວ່ານກໍຫວ່ານ ຜູ້ບໍ່ທັນຫວ່ານກໍທັນໄດ້ຫວ່ານເນາະ. ໂດຍ. ເບິ່ງ ເອົາ ພໍດີທາງບ່າວຍາວນຳມາຕັ້ງແຕ່ນ້ອງເພິ່ນໄປຫາຟືນມື້ກີ້ນີ້ພີ່ນ້ອງເນາະ. ຢູ່ທາງຊ່ອງບ່າວລີເນາະ. ດຽວຈະຖາມນ້ອງເພິ່ນວ່າຊື່ສຽງນາມອີ່ຫຍັງ ໃຫ້ນ້ອງເພິ່ນຕຳແຈ່ວເຮັດຢູ່ເຮັດກິນກ່ອນພີ່ນ້ອງເນາະ. ວ່ານ້ອງເພິ່ນຊື່ຫຍັງ. ໂອ້ ຕຳໝາກຖົ່ວມັນລົດສຸດເທົ່ານັ້ນແຫຼະນີ້ພີ່ນ້ອງເອີຍເນາະ. ຮ້ອນບໍ່ນາງ? ຮ້ອນ. ເດ້ຫ້ອງນ້ຳເນາະ ພໍໄດ້ເຂົ້າຢູ່ຫ້ອງນ້ຳ ຄຳຂໍເຂົ້ານຳເພິ່ນຊົ່ວຄາວຊື່. ໂອ້ ໂຕ ສອງຄົນເນາະພີ່ນ້ອງ. ໃຜເປັນເອື້ອຍເປັນນ້ອງ? ຜູ້ນີ້ເປັນເອື້ອຍເຈົ້າບໍ? ເຈົ້າຈະນັ່ງລົງນະ. ຕະກູ້ ຕະກູ້ ຈັກຢູ່ບໍ່ຕະກູ້? ບໍ່ຈັກຕະກູ້ແລ້ວເນາະ. ອັນນີ້ຜູ້ໄທບໍ່ ຫຼືວ່າລາວທຳມະດາເດ້? ຄົນລາວທຳມະດາ. ຄົນລາວທຳມະດາເລີຍເນາະ. ແຕ່ກ່ອນນະເປັນຜູ້ໄທ ມາຢູ່ພີ້. ເບົາລາວນະຄະ. ໄມ້ເຊັດຄໍຈັ່ງນັ້ນນະ. ໂອເຄ ເລີ່ມຕົ້ນວ່າຈັ່ງໃດພີ່ນ້ອງເອີຍ ຜູ້ຕຳແຈ່ວກໍຕຳແຈ່ວ ເລີ່ມຕົ້ນຈາກຕຳແຈ່ວເປັນຕາກິນກ່ອນພີ່ນ້ອງ ຈັ່ງຊິຖາມເນາະ. ຮ້ອນເອົາເນາະ ມີແຕ່ແນະນຳເນາະ ທາງອ້າຍຊື່ບ່າວຍາວເດີ. ໂດຍ ບໍ່ຮູ້ວ່າຊຸມເຈົ້າພໍໄດ້ຍິນຢູ່ບໍ່? ບໍ່ ບໍ່ຈັກເລີຍ. ໂດຍ ຈັກໃຜແດ່ຊະໃນທີມງານນີ້? ອ້າຍຫຍັງເກາະ? ຈັກແຕ່ບ່າວແກ້ວບໍ່? ຜູ້ຕຸ້ຍໆຫັ້ນເດ. ບ່າວດີ ບໍ່ ບໍ່ໄດ້ຕຸ້ຍປານໃດນະ. ໂອ້ຍ ບ່າວຕຽງບໍ່? ໂດຍ ຈັກບ່າວຕຽງນະ ຈັກບໍ່? ໂອ້ ເຄີຍເຫັນລາວບໍ່? ເຄີຍເຫັນຢູ່. ລາວມາຫຍັງຫັ້ນນະ? ບໍ່ ແບບເຄີຍເຫັນຢູ່ໃນແບບແຖວເຟສຫັ້ນນະ. ເຫັນໃນໂທລະສັບ. ໂດຍ ອ້າຍຊື່ວ່າບ່າວຍາວ ບໍ່ເຫັນບໍ່ໃນໂທລະສັບ? ຕາຍ ຊິໄດ້ບໍ່ດັງນີ້ພີ່ນ້ອງເອີຍເນາະ ຄົນບໍ່ມີຄ່າ ໄປທາງໃດກໍບໍ່ເຫັນພີ່ນ້ອງເອີຍເນາະ. ຮ້ອນພີ່ນ້ອງເອີຍ ໂອ້ ສອງສາວເນາະ. ອັນ ເຈົ້າຊື່ວ່າຈັ່ງໃດ? ຊື່ຟ້າ. ຊື່ນ້ອງຟ້າ. ໂດຍ ອັນຄົນນັ້ນໄດ້ ຜູ້ຕຳປະກົກຢູ່ນີ້? ງາ ງາ. ຊື່ນ້ອງງາ. ໂດຍ ນ້ອງງາ ນ້ອງຟ້າເນາະ. ໂອ້ ນີ້ໃບກະໂລນກໍມີນີ້ເນາະ ໄດ້ມາແຕ່ໃສ? ໄດ້ມາແຕ່ນາ ກໍຕອນຊຸມເຮົາໄປຕັດຟືນຫັ້ນແຫຼະ. ໄປຕັດຟືນຢູ່ຜີປາສາດກັນນີ້ເນາະ ບໍ່ຢ້ານບໍ່ນ້ອງ? ບໍ່ຢ້ານປານໃດ. ບໍ່ໄດ້ມີຖ່ານບໍ່? ມີແຕ່ຕັດເອົາບໍ່? ບໍ່ມີຖ່ານ. ບໍ່ມີຖ່ານ. ນຶກວ່າໃສ່ຖ່ານ ບໍ່ແມ່ນໄດ້ລະບໍ່ລະ ຕຳຄັກແທ້. ປຸງ ປຸງ. ອັນພໍ່ຄົນໃດຊະ ອັນທີ່ຕາບອດນະ? ຜູ້ນີ້. ເຈົ້າບໍ່? ພໍ່ເຈົ້າບໍ່ຜູ້ນັ້ນນະ? ຄືວ່າຜູ້ນີ້ເປັນ ຜູ້ນີ້ເອື້ອຍ ຜູ້ນີ້ຈັກປີ? 14. ສ່ຳດຽວ. ເຈົ້າກໍ 14. ໂດຍ ແຕ່ແບບເອີ້ນລາວເອື້ອຍນະ. ລູກເອື້ອຍລູກນ້ອງບໍ? ໂດຍ. ກຳລັງຕຳແຈ່ວຕຳຈຸ ກິນເຂົ້າກິນນ້ຳວ່າຊັ້ນເນາະ. ກໍຕັ້ງອາຍ ພີ່ນ້ອງ ນ້ອງເພິ່ນກໍນິ່ງຢູ່ເນາະ ຖືວ່າກ້າຢູ່ພີ່ນ້ອງເອີຍເນາະ. ຖືວ່າເປັນຄົນນິ່ງຢູ່. ເອົາ ໃສ່ກະໂຕກກະເຕັນເນາະ. ຈຸມເຈົ້າກິນຢູ່ໃສປົກກະຕິ? ກິນຢູ່ນີ້ແຫຼະ. ນີ້ເລີຍ. ເອົາບໍ່ໄດ້. ອັນນີ້ກະເຮືອນຊານເນາະ. ອັນນີ້ນະບ່ອນນອນໃຜຊະນີ້ນ້ອງ? ບ່ອນນອນນີ້ ພໍ່ລາວກັບແມ່ລາວ. ຜູ້ທີ່ຕາບອດຫັ້ນບໍ? ໂດຍ. ໂອ້ ເອົາ ນັ່ງ ນັ່ງ ນ້ອງ ນັ່ງ ຕຶກ ນັ່ງລົງໂລດເນາະ. ຕາ ຮຶບ ໃສແນວກັບ? ໂອ້ຍ ລືມ. ໂອ້ຍ ໄປເບິ່ງກ່ອນ. ອັນກັບເຂົ້ານະ ແບບແນວກິນນະ. ງາ ບໍ່ມີບໍ? ມັນບໍ່ມີ. ໂອ້ ບໍ່ມີແນວກິນ. ໂດຍ ຕຳແຈ່ວກິນກັບເຂົ້ານີ້ບໍ່ນ້ອງ? ໂດຍ ມື້ມີກໍໄດ້ກິນ ມື້ບໍ່ມີກໍກິນແບບນີ້ແຫຼະ. ມັນບໍ່ມີກໍກິນແບບນີ້. ຕາຍ ແຕ່ກະບາກກະເບາະ. ແຕ່ກະບາກກະເບາະ ພີ່ນ້ອງເອີຍ. ໜໍ່ໄມ້ໜໍ່ມັນບໍ່ໄດ້ມີຢູ່ຊັ້ນລະ? ມີ. ໜໍ່ໄມ້ກໍກິນມື້ເວັນນີ້. ມັນເບິດບາດນີ້. ໂດຍ. ພີ່ນ້ອງເອີຍເນາະ ເຂົ້າແລງບໍ່? ໂດຍ. ເຂົ້າເຊົ້ານີ້ກິນແລ້ວ? ກິນແລ້ວ. ເຂົ້າເຊົ້ານີ້ພາກັນໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້. ໃຜໄປຫາໜໍ່ໄມ້? ປ້າ. ໃຜແກງ? ປ້າ. ປ້າອີກ. ແບບຊຸມເຮົາໄປຂຸດລາກໂຮ. ໄປຂຸດລາກຮົ້ວ. ໂດຍ. ຜູ້ໄທຕົວະນີ້ ລາກໂຮນີ້ ແມ່ນບໍ່? ອ້າຍຖາມກີ້ນີ້ຄືວ່າ ອັນ ແບບ ບໍ່ແມ່ນຜູ້ໄທ. ມັນສັບກັນເລີຍນະ ມາແລ້ວກະ ເອົາ ເລີ່ມຕົ້ນກ່ອນພີ່ນ້ອງເອີຍເນາະ ທີ່ໄປທີ່ມາແບບໃດ ລະເວົ້າຢາກຮູ້. ເຮືອນຫຼັງນີ້ນີ້ເປັນຂອງໃຜ? ເປັນຂອງລວມ. ເປັນຂອງລວມ. ໂດຍ. ເພາະໃຜເປັນຄົນນອນຢູ່? ແບບຫ້ອງພໍ່ເຖົ້າຕິ. ໃຜນອນຢູ່ເຮືອນຫຼັງນີ້? ໝົດເລີຍ. ຜູ້ນີ້ກໍນອນຢູ່ນີ້ບໍ່? ໂດຍ ຢູ່ນຳກັນເບິດ 11 ຄົນເລີຍ. ລວມກັນເບິດນີ້ 11 ຄົນ. ແລະ ພີ່ນ້ອງເອີຍ ແລ້ວນ້ອງເຈົ້າມີຈັກຄົນ? ມີສາມ. ສາມຄົນ. ເຈົ້າເປັນລູກຜູ້ໃຫຍ່ບໍ່? ໂດຍ. ຜູ້ນ້ອຍໆເດ້ ເຈົ້າແມ່ນຫຍັງ? ນ້ອງບໍ່? ໂດຍ. ໂອ້ ເຈົ້າເດ້ສາ ມີຈັກຄົນ? ມີຄົນໜຶ່ງ. ລູກກົກຄືກັນ? ໂດຍ. ໂອ້ ມີນ້ອງອີກຜູ້ໜຶ່ງ. ໂດຍ. ພໍ່ແມ່ເຈົ້າໄປໃສ ໄປຄົນໃດ? ແຍກທາງກັນ. ພໍ່ແມ່ ປະກັນ. ເຈົ້າຢູ່ນຳແມ່ບໍ່? ບໍ່. ຢູ່ນຳພໍ່? ບໍ່. ເອົ້າ ຢູ່ນຳປ້ານຳລຸງ. ແລ້ວພໍ່ແມ່ເດ້ຊະ? ເຂົາປະກັນແລ້ວ. ປະ ລາວວ່າເຂົ້າໃຈຢູ່ບໍ່ ປະເຈົ້າໄປເລີຍຊີ້? ບໍ່ ແບບບໍ່ໄດ້ຢູ່ນຳລາວຊື່ໆ ລາວກໍໄປກັບຜົວລາວ ຜົວໃໝ່ລາວ. ຄືລາວກໍໄປຂອງລາວເລີຍ. ໂດຍ. ແຕ່ສະຫຼຸບແລ້ວໃຜລ້ຽງເຈົ້າ? ຢູ່ນຳປ້ານຳລຸງ. ແຕ່ນ້ອຍຫັ້ນນະ? ແຕ່ນ້ອຍກັບແມ່. ແມ່ເນາະ. ລາວສາກັບປະກັນໄດ້ 3 ປີເນາະ. ເພິ່ນປະໄດ້ 3 ປີແລ້ວ. ໂດຍ. ບັດນີ້ເລີຍ ພໍ່ເຈົ້າແຍກທາງກັບແມ່ເຈົ້າ ແມ່ກໍໄປມີຄອບຄົວໃໝ່. ໂດຍ. ເຈົ້າກໍຢູ່ນຳປ້ານຳລຸງ. ແລ້ວພໍ່ມາຢ້ຽມມາຢາມຢູ່ບໍ່ລະ? ມາຢູ່. ມາຢູ່ເນາະ. ໂອ້ ເພິ່ນເປັນຄົນບ້ານໃດນະ? ພໍ່ໃໝ່ຫຼືພໍ່ເກົ່າ? ພໍ່ໃໝ່ ພໍ່ເກົ່າຫັ້ນ. ພໍ່ເກົ່ານະບໍ່ໄດ້ມາ. ມາແຕ່ພໍ່ໃໝ່. ຄົນບ້ານໃດ? ພໍ່ເກົ່ານະ ຄົນບ້ານນາເດີ ເປັນຄົນຜູ້ໄທ. ປະກັນກັບແມ່ເຮົາ ແລ້ວກໍໄປຢູ່ແຂວງບໍລິຄຳໄຊ. ຕອນນີ້ເພິ່ນໄປຢູ່ແຂວງບໍລິຄຳໄຊ. ໂດຍ. ແລະລູກຄົນດຽວກັນບໍ່ກັບທີ່ນ້ອງເຈົ້ານະ? ໂດຍ. ອໍ ພໍ່ດຽວກັນເນາະ. ຈັກປີຜູ້ນ້ອງນະ? 13 14 ແລ້ວບໍ່? 13 14 ປີ 13 14 ປີ ມັນກໍສ່ຳກັບຈຳເຈົ້າແລ້ວເນາະ ເຈົ້າວ່າ 14 ປີ ແບບ 13 ແລ້ວເນາະ. ເຮົາເກີດກ່ອນ ເຈົ້າຮູ້ບໍ່ວ່າ 14 ປີ ເຈົ້າສ່ຳລູກຂ້ອຍເລີຍ ເຈົ້າເຊື່ອບໍ່? ແຕ່ວ່າລາວເວົ້າວ່າເຈົ້າກວ່າຢູ່ 14 14 14 ບໍ່? ເກີດປີ 2011. 2 ປີ 2011 ບໍ່? ໂດຍ. ປີ 2011 ບໍ່ແມ່ນ 10 ແມ່ນເນາະ ແມ່ນລະ ແມ່ນລະ. ໃກ້ຊິຮອດ 15 ແລ້ວ. ໃກ້ຊິຍ່າງ 15 ເນາະ. ໂດຍ. 14 ປີ ມັນກໍຊ່ຳກັບລູກຂ້ອຍແລ້ວ. ໂອ້ ຄືຄວາມໝາຍ ລາວບ່າວນີ້ໄດ້ເມຍແຕ່ນ້ອຍ ເມື່ອກີ້ນະ ລູກລາວບ່າວກໍ 14 ຄືກັນ ກຳລັງຊິຍ່າງ ແຕ່ວ່າລູກລາວບ່າວກຳລັງຊິຍ່າງເຂົ້າ 14 ກຳລັງຊິຍ່າງເຂົ້າ 14 ປີນີ້ ອີກເດືອນໜ້ານີ້ກໍເພິ່ນເກີດ ເພິ່ນຍ່າງເຂົ້າ 14. ເຈົ້າກໍສ່ຳລຸ້ນລູກຂ້ອຍແລ້ວ ລື່ນລູກຂ້ອຍປີດຽວນະ ເວົ້າແລ້ວກໍເນາະ. ເອົາ ຢ່າຫົວມັນເນາະ ພີ່ນ້ອງ ຕັດໄປເລື່ອງລູກບໍ່ຍາວນະ ມີແຕ່ເອົາເລື່ອງນ້ອງເພິ່ນກ່ອນເນາະ. ກິນໄປລະ. ເຈົ້າກິນເຂົ້າກັບເຂົ້າຈຽວ. ອ້າຍບໍ່ກິນບໍ່? ກໍຢາກຢູ່ນະ ແຕ່ວ່າກິນຊະ ຊິເຈົ້າ. ມາແມ່ຫຳນ້ອຍ ກິນເຂົ້າ. ອັນພໍ່ ກິນໄປນຳຄຸຍນຳກໍໄດ້ເນາະ. ໂດຍ. ຕັດມາ ດຽວມື້ອື່ນລາວບ່າວຊິ ມື້ອື່ນນະ ຄຳລາວບ່າວມາ ລາວບ່າວຊິແຍກກັນສຳພາດ ສຳພາດສອງຄົນທີ່ມັນແບບຈັກຊິຖາມໃຜ. ມື້ອື່ນລາວບ່າວມາ ລາວບ່າວຊິດຶງຖ່າຍສຳພາດຄົນລະຄົນເລີຍ ຄົນລະເທື່ອ ມັນຈັ່ງເຂົ້າໃຈງ່າຍໆ. ແຕ່ມື້ນີ້ລາວບ່າວຊິຄຸຍແບບວ່າ ໃຫ້ເຂົ້າໃຈຄ່າວໆກ່ອນເນາະ. ກິນໂລດ ມີແຕ່ວ່າກິນໄປນຳ ຄຸຍໄປນຳ. ເລີ່ມມາຈາກຜູ້ນີ້ເນາະ. ອັນພໍ່ເຈົ້ານັ້ນທີ່ວ່າຕາບອດນັ້ນ ເກີດຈາກຍ້ອນຫຍັງ? ຕອນແລກໆເລີຍນະ ໄປເຮັດງານ ໄມ້ຂູດຕາລາວເດ້ ແມ່ນບໍ່? ໄມ້ຂູດຕາ. ບໍ່ ໄຖນາລະປາດຄັນນາ. ເອີເນາະ. ໄຖນາຫຼືປາດຄັນນາ? ໄຖນາແລ້ວໄປປາດຄັນນາ. ໄຖນາແລ້ວກໍໄປປາດຄັນນາ. ໂດຍ. ແລ້ວມັນເປັນຈັ່ງໃດ? ມັນຄື ຄືໝ່ອງຜີທ່ຽວ. ໝ່ອງຜີທ່ຽວ. ໂດຍ. ບ້ານທັບດອນເຂົາທ່ຽວ. ອໍ ຜີໄຮ່ຜີນາ. ໂດຍ. ຄວາມເຊື່ອເຮົາປະມານນັ້ນເນາະພີ່ນ້ອງ. ແລ້ວໄປເຮັດແນວໃດບາດນີ້? ລອງໄປ. ແລ້ວກະມັນຕົກຕາ. ລາວບໍ່ໄດ້ເຈັບບໍ່ໄດ້ປວດບໍ່ ຕອນທີ່ລາວເປັນ? ຕົກຕາເອົາບາດດຽວ. ເຈັບບໍ່? ບໍ່ໄດ້ເຈັບເລີຍບໍ່? ຕຶບບາດດຽວ. ມັນມືດເຂົ້າໄປເລີຍ? ໂດຍ. ຕອນນັ້ນເຈົ້າຈັກປີຕອນນັ້ນ? 14. 14 ປີ. ໂດຍ. ກໍສະແດງວ່າລາວບອດໄດ້ປີແລ້ວຫັ້ນນີ້? ປະມານ ບໍ່ຮອດປີຕິ? ບໍ່ ຍັງບໍ່ຮອດ ເດືອນ 9. ອໍ ເອົ້າ ແຕ່ບັດນີ້ ຫຼັງຈາກທີ່ລາວຕາບອດມາແລ້ວເນາະ ຫູເດ້? ຫູມັນ ຫູ ເປັນແຕ່ດົນແລ້ວ. ຫູນີ້ເປັນກ່ອນຫັ້ນບໍ່? ໂດຍ. ໄປຫາໝໍເພິ່ນວ່າແນວໃດບັດນີ້ເນາະ? ກະບໍ່ຮູ້ນຳແມ່. ແມ່ລາວໄປ ລາວບໍ່ໄດ້ໄປ. ອໍ ຢ່າມາໝໍ ເພິ່ນຕວດໝໍ ເພິ່ນວ່າຈັ່ງໃດ? ເພິ່ນບໍ່ໄດ້ວ່າບໍ່? ແບບ ໄດ້ໄປຫາໝໍຢູ່ບໍ່? ໄປໃສ່ເລນລືມຕາຕິບໍ່? ໃສ່ເລນຕາກໍບໍ່ເຫັນ. ກິນເຂົ້າໄໝ? ແລ້ວໝໍເພິ່ນວ່າເປັນຫຍັງ? ໝໍເພິ່ນໄດ້ຖາມ ເພິ່ນໄດ້ເວົ້າຢູ່ບໍ່? ໄປຫາເພິ່ນ ພໍຮູ້ຢູ່ບໍ່? ບໍ່ໄປ. ບໍ່. ບໍ່ຮູ້. ເຈົ້າກໍບໍ່ໄດ້ໄປນຳຕອນນັ້ນບໍ່? ບໍ່. ຄາລ້ຽງງົວລ້ຽງຄວາຍ. ຄາລ້ຽງງົວລ້ຽງຄວາຍຢູ່. ໂດຍ. ຕອນນີ້ກໍງົວກໍຂາຍແລ້ວ. ເອົາ ໂອເຄ ຍ້ອນແຕ່ ແລ້ວກະ ແຕ່ລາວບໍ່ໄດ້ເຈັບບໍ່ໄດ້ຫຍັງບໍ່ ທີ່ລາວບໍ່ເຫັນນະ? ລາວເຈັບບໍ່ຕອນທີ່ລາວເປັນແລກໆ? ບໍ່. ບໍ່ໄດ້ເຈັບເລີຍ. ໂອ້ ມັນກະດົນໆມານີ້ລາວກະເຈັບຢູ່ເດ້ ເຈັບບາງຄືນເນາະ. ເອົາ ມີແຕ່ປະມານນັ້ນແຫຼະ ຖາມ ລາວວ່າຖາມໂຕ ຄືບ່າວຍາວເວົ້ານີ້ ພີ່ນ້ອງ ກໍຄືແບບຄຳມື້ອື່ນລາວບ່າວໄດ້ມານີ້ ລາວບ່າວຈະສຳພາດທີລະຄົນ ມັນຈັ່ງ ໂດຍ ບໍ່ສັບສົນກັນ. ຖາມພ້ອມໆກັນຊິງົງ ພີ່ນ້ອງເອີຍ ຈະງົງເນາະ. ລະວັງໂພເດີ ນັ່ງດີໆລູກ ນັ່ງດີໆ ນັ່ງດີໆ. ໂອເຄ ສະບາຍດີເດີ ສະບາຍດີ ນັ່ງດີໆ ນັ່ງ ຍົກມືຂຶ້ນ ຍົກມືຂຶ້ນ ຍົກມືຂຶ້ນ. ເອົາ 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 ນັ່ງຂຶ້ນ ນັ່ງຂຶ້ນ ນັ່ງຂັດສະໝາດດີໆ. ມັນຊິເຫັນ ມັນຊິເຫັນ ມັນຊິເຫັນອາຈູເຈົ້ານະ ນັ່ງດີໆລູກ. ເອົາດີ ໆ ຂັດສະໝາດ ຂັດສະໝາດ ຄັນນີ້ນັ່ງຂຶ້ນແລ້ວບາດນີ້ ນັ່ງເປັນບໍ່? ເອົ້າ ນີ້ ນີ້ ເຮັດຊີ້ເລີຍ ຊີ້ເລີຍນີ້. ເອົາ ຍ້ອນມາວັນນີ້ ເຂົ້ານ້ຳຈ້ຳປາຊຸມເຈົ້າກິນນີ້ ຊື້ກິນບໍ່ ຫຼືວ່າເຮັດນາ? ເຮັດນາ ເຮັດນາ. ກຸ້ມກິນຢູ່ບໍ່ລະ? ບໍ່ເຮັດ. ມັນກໍກຸ້ມບາງປີ. ກຸ້ມເປັນບາງປີ. ໂດຍ. ມີໂທລະສັບອີ່ຫຍັງໃຊ້ຢູ່ບໍ່? ໂທລະສັບກໍບໍ່ໄດ້ມີ. ບໍ່ມີ ມີແຕ່ຜູ້ນີ້. ຜູ້ນີ້ນະມີ ເຈົ້ານະບໍ່ມີ? ບໍ່. ເວລາຢາກໂທຫາໝູ່ເຮັດຈັ່ງໃດຊັ້ນລະ? ບໍ່ໄດ້ໂທ. ບໍ່ໄດ້ໂທ ມີແຕ່ຢືມ ຢືມລາວໂທຊິບໍ່ ຫຼືວ່າແນວໃດ? ຄັນຄິດຮອດແມ່ກໍຢືມ. ແລ້ວແມ່ເຈົ້ານີ້ຊະ ຢູ່ໃກ້ໆນີ້. ແມ່ເຈົ້າທີ່ລາວໄປເອົາຜົວໃໝ່ກໍມາຢ້ຽມມາຢາມຢູ່ບໍ່? ໂດຍ ມາຢູ່. ອໍ ແລ້ວກໍ ຖ້າມີ ນອກຈາກວຽກຈຳເປັນແລ້ວກໍໂທຫາຊີ້ເນາະ. ອໍ ນ້ອງເພິ່ນ 14 ປີ ເປັນເອື້ອຍນ້ອງສາທິດ ລ້າມເດືອນເລີຍພີ່ນ້ອງເນາະ. ຍັງຮຽນຢູ່ບໍ່? ເຈົ້າຮຽນຢູ່ບໍ່? ບໍ່ໄດ້ຮຽນແລ້ວ. ເຄີຍຮຽນບໍ່ ຫຼືວ່າອອກ? ເຄີຍ. ເຄີຍ. ຮຽນຮອດ ປໍໃດ? ອັນນີ້ນະ ມ.2. ມ.2 ເຈົ້າເດ? ມ.3. ເຈົ້ານະ ມ.3 ໂອ້ ກໍສະແດງວ່າອ່ານໄດ້ຂຽນອອກເບິດເນາະ ພໍໄດ້ເບິດພີ່ນ້ອງ. ກໍບໍ່ເກັ່ງປານໃດ ກໍພໍອ່ານໄດ້. ກໍໂອເຄແຫຼະ ໃຫ້ຄົນຕົວະເຮົາບໍ່ໄດ້ເນາະ ພໍບໍ່ມີໃຜຕົວະເຮົາໄດ້ກໍດີແຫຼະພີ່ນ້ອງເນາະ. ໄປມາປ່ຽນໝ່ອງກ່ອນພີ່ນ້ອງເອີຍ ພໍດີມຸມກ້ອງມັນບໍ່ຢາກໄດ້ ເວລາສັ້ນໆ ພີ່ນ້ອງ ພໍດີພໍ່ຍາຊິອອກເມືອກ່ອນ ດຽວມື້ອື່ນພໍ່ຍາຊິອອກມາຖາມໃໝ່ເນາະ. ນີ້ຄວາມຈຳເປັນຂອງຊຸມເຈົ້າທີ່ລາວວ່າມາຖ່າຍທຳນີ້ ຄືຫຍັງ? ຄວາມຈຳເປັນຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ແລ້ວກໍຫ້ອງນ້ຳ. ຢາກໄດ້ເຮືອນກັບຫ້ອງນ້ຳ. ແລ້ວກໍໃຫ້ພໍ່ດີ. ຫຶ? ພໍ່ດີ. ຢາກໃຫ້ພໍ່ເຊົາ. ໂດຍ. ໂອ້ ຊຸມເຈົ້າບໍ່ໄດ້ມີຫ້ອງນ້ຳບໍ່? ບໍ່. ແລະຊິເວລາໄປປົດທຸກເດ້? ຍ່າງເອົາຖົງ ບາງເທື່ອກໍໄປເຂົ້າຫ້ອງນ້ຳເຂົາ. ຖືກຂໍເຂົ້ານຳຜູ້ ນຳເອື້ອຍນ້ອງຊີ້ບໍ່? ໂດຍ. ອໍ ແຕ່ ກະບະກະເບາະເນາະ ພີ່ນ້ອງເອີຍ. ເດິກດື່ນກໍຈະແມ່ນຂໍເຂົ້ານຳເພິ່ນເນາະ ຖ້າເພິ່ນລັອກໄວ້ແລ້ວກໍແລ້ວ. ຊຸມເຈົ້ານີ້ນອນນຳກັນບໍ່ສອງຄົນ? ໂດຍ. ມີຜູ້ບ່າວຜູ້ແພ້ວກັນລະບໍ່ ຫຼື ບໍ່ມີ? ບໍ່ມີ. ບໍ່ແທ້ອີ່ຫຼີບໍ່? ໂດຍ. ບໍ່ແທ້ເດ້? ໂດຍ. ເພາະວ່າຄົນເບິ່ງທົ່ວໂລກເດີນ້ອງຫຼາຍ ອັນກ້ອງລະມາ ຄົນເບິ່ງທົ່ວໂລກເດີ. ຕະກະບະ ພີ່ນ້ອງເອີຍ. ແຊບຢູ່ບໍ່ກິນເຂົ້າ? ແຊບ. ແຊບ. ຈ້ຳໝາກພິກນີ້ນະ. ໂດຍ. ຄືວ່າແລ້ວບໍ່ແຊບ ມັນບໍ່ມີແນວກິນເນາະ ມັນຈຳເປັນເນາະ. ຜູ້ໜຶ່ງຜິວເຂັ້ມເນາະ ຜູ້ໜຶ່ງຜິວເຂັ້ມ ຜູ້ໜຶ່ງຜິວຫວ່າງເນາະ ພີ່ນ້ອງເອີຍ. ຜູ້ນີ້ຖືກແດດນີ້ແມ່ນໜ້າແດງຮຸນໆນະ ພີ່ນ້ອງເນາະ. ລາວເຫັນບໍ່? ເອົາໄປ. ບໍ່ເຫັນເດີ. ເຈັດ ເຂົາ ເອົາ ຈັບເອົາລາວດູຫາ ຫຼືວ່າພໍເຫັນລາງໆຢູ່ບໍ່? ແກ້ເສື້ອຈະຂ້ອຍແລ້ວບັດນີ້. ໃຜສະຫາສູ່ລາວກິນແຕ່ລະມື້ນະ ເຈົ້ານີ້ບໍ່? ມີເຮົາແລ້ວກໍນ້ອງ. ເຈົ້າແລ້ວກໍນ້ອງ. ໄປຫຼິ້ນໂລດ ໄປຫຼິ້ນໂລດ. ຫັນມາພີ້ກໍໄດ້ລະ. ລາວຮ້ອນເນາະ. ເຈົ້ານອນນີ້ແຫຼະ ແຕ່ບໍ່ມີພັດລົມບໍ່? ມີໜ່ວຍໜຶ່ງ. ມີໜ່ວຍໜຶ່ງ. ເປັນຂອງໃຜ? ໜ່ວຍໜຶ່ງເປັນຂອງເຈົ້າບໍ່? ມື້ໃດໃຜຮ້ອນກໍເປີດ ປັນກັນເປີດ. ມັນນອນໄດ້ຢູ່ບໍ່ ບໍ່ມີພັດລົມເນາະ? ໄດ້. ເຄີຍເນາະ ບໍ່ລະວ່າຍອມແຫຼະ ຂະໜາດເປີດລົມຢູ່ກໍຍັງບໍ່ໄຫວແຫຼະ ພີ່ນ້ອງເອີຍເນາະ. ນ້ອງຟ້າ 14 ປີ ພີ່ນ້ອງ. ຜູ້ນີ້ນ້ອງ ງາ ນ້ອງງາ 14 ປີຄືກັນເນາະ ແຕ່ວ່ານ້ອງເພິ່ນວ່າ 14 ປີ ແຕ່ເບິ່ງຈາກຮູບຮ່າງນ້ອງແຕ່ລະຄົນນີ້ ລະວ່າມັນຈະເຂົ້າ 17 18 ພຸ້ນເລີຍ. ບໍ່ຮອດບໍ່? ບໍ່. ເຂົ້ານ້ຳກຸ້ມກິນຢູ່ບໍ່ລະ? ກຸ້ມຢູ່. ເຂົ້ານ້ຳກໍກຸ້ມກິນຢູ່ເນາະ. ໂດຍ. ແຕ່ລະມື້ຊຸມເຈົ້າພາກັນເຮັດຫຍັງໃສ່ພໍ່ໃສ່ແມ່? ບາງເທື່ອກໍຄັນມີວຽກກໍອອກໄປເຮັດ. ວຽກຫຍັງ? ຂຸດຕະກ້າບາງເທື່ອ. ຂຸດຕະກ້າ ຂຸດຄັນໄຮ່ຄັນນາ ສ້ອມຄັນນາເນາະ. ໂດຍ. ໂອ້ ຄັນມື້ໃດບໍ່ມີກໍຢູ່ເຮືອນ. ເຮັດຢູ່ເຮັດກິນເປັນບໍ່? ເປັນຢູ່. ແກງໜໍ່ໄມ້ເປັນບໍ່? ເຮົາບໍ່ເຄີຍແກງໜໍ່ໄມ້ ມີແຕ່ມື້ນີ້. ບໍ່ ແກງໜໍ່ໄມ້ກໍບໍ່ເປັນນະ? ເປັນ ແຕ່ຍັງບໍ່ເຄີຍ. ຕົ້ມໄກ່ເດ້? ເປັນ. ຕົ້ມໄກ່ເປັນຢູ່ເນາະ. ຕຳບັກຫຸ່ງ? ເປັນ. ມື້ໜ້າອ້າຍຊື້ອັນບັກຫຸ່ງມາໃຫ້ເຈົ້າຕຳ ໃຫ້ສູ່ກິນເດີ. ມີແຕ່ແນວນັ້ນແຫຼະ ທາງລະບ່າວຊື່ບ່າວຍາວຄືເກົ່າ ແນະນຳໂຕເນາະ ພີ່ນ້ອງ. ກໍຖືວ່າເຂົ້າມາຄັ້ງແລກເນາະ ບ້ານເຮືອນຊານນ້ອງເພິ່ນກັບທາງບ່າວໄລ ບ່າວແກ້ວເນາະ ກໍເປັນໝູ່ກັນ ອ້າຍກັບບ່າວແກ້ວເປັນໝູ່ກັນເນາະ. ທາງນ້ອງໆເພິ່ນກໍຖືວ່າມີຄວາມຈຸດປະສົງຄືຢາກໃຫ້ທາງພໍ່ເຊົາເນາະ ສ່ວນພໍເປັນໄປໄດ້ກໍແມ່ນຫ້ອງນ້ຳເນາະ ກັບເຮືອນນັ້ນແຫຼະເນາະ ຫຼັກໆກໍ ພີ່ນ້ອງເອີຍ. ກ່ອນຊິຈາກໄປກໍມີຄຳຖາມ ຖາມນ້ອງເພິ່ນປະມານນີ້ແຫຼະ ພີ່ນ້ອງ ກໍຄືທົ່ວໄປຫັ້ນແຫຼະ. ນ້ອງໆເພິ່ນກໍເຄີຍແບບໄປເຮັດວຽກໝ່ອງອື່ນໄກໆຢູ່ບໍ່? ເຄີຍບໍ່? ໄກສຸດກໍມີແຕ່ວຽງຈັນຫັ້ນແຫຼະ. ເຄີຍໄປບໍ່? ໂດຍ. ອໍ ໄປນຳກັນບໍ່ ຫຼືວ່າ? ໂດຍ ໄປນຳກັນ. ແຕ່ດົນແລ້ວບໍ່ໄປ ຫຼືວ່າ? ໄປເດືອນແລ້ວ ເດືອນທີ່ແລ້ວນີ້ເນາະ. ອໍ ມາສົງການນີ້ຈັກບໍ່? ໂດຍ. ມາເລີຍບັດນີ້. ມາເຮັດນາ. ມາເຮັດນາ. ໄປໃໝ່ບໍ່ບັດນີ້? ບໍ່. ຄັນບໍ່ມີເງິນກໍບໍ່ໄດ້ໄປ. ຟັງເບິ່ງກ່ອນເນາະ ຟັງເບິ່ງໜ້າ ເບິ່ງວຽກຕົວຈິງກ່ອນ ພີ່ນ້ອງເນາະ. ລະຜູ້ນີ້ຢາກອອກກະໂຕນ້ອຍໆ ຜູ້ນີ້ຊິເປັນຜູ້ໃຫຍ່ກວ່າໜ້ອຍໜຶ່ງເນາະ ແຕ່ວ່າຜູ້ນີ້ຢູ່ໃນນາມເອື້ອຍ. ໂທລະສັບນີ້ບໍ່ມີ. ບໍ່ມີ. ເຄີຍມີບໍ່ ຫຼືວ່າມັນເສຍ? ເຄີຍມີຢູ່. ມັນເສຍບໍ່? ໂດຍ. ແລ້ວບໍ່ໄດ້ໄປແປງ? ມັນເພແລ້ວ. ຄືບໍ່ແປງ? ກໍຢາກໃຫ້ມີ ມັນຖືວ່າເປັນຂອງໃຊ້ຈຳເປັນຢ່າງໜຶ່ງນັ້ນແຫຼະ ພີ່ນ້ອງເນາະ ທີ່ໂທລະສັບເຮົາຕ້ອງສື່ສານຫາກັນເນາະ. ລະຫວ່ານກ້າຫວ່ານຫຍັງກັນລະບໍ່? ພາກັນຫວ່ານລະບໍ່? ຫວ່ານແລ້ວ. ຢູ່ເຮືອນຢູ່ບໍ່ຊະເບີ? ເບີຢູ່ເຮືອນຢູ່ລະບໍ່ ຫຼືວ່າໄປໃສຢູ່ບໍ່? ຢູ່. ຢູ່ເນາະ ບາງເທື່ອລະມາແລ່ນເຂົ້າມາຫຼິ້ນນຳ. ມີເງິນຕິດໂຕເທົ່າໃດ? ບໍ່ມີ. ບໍ່ມີ. ມີແຕ່ ຄັນມີກະອ້າຍອັນໂຕລາວມາສຳພາດກີ້ນີ້ ລາວໃຫ້ຄົນລະ 50. ລົດລາງເດ ລົດລາງມີ? ບໍ່ມີ. ເຮັດຈັ່ງໃດຊິໄປ? ຍ່າງ. ຍ່າງ. ຄັນມີກະແຕ່ລົດໄຖ. ໄປຕະຫຼາດເດ? ລົດໄຖ. ລົດໄຖຄືເກົ່າ. ບໍ່ໄດ້ໄປ. ບໍ່ໄດ້ໄປ. ຄັນກະປະເຂົາ ກະໃຫ້ເຂົາພາໄປ ກະເອົາເງິນໃຫ້ເຂົາ. ໂອ້ ແບບນອກຈາກວ່າເຮົາຢາກໄດ້ຂອງແບບຈຳເປັນເນາະ. ໂດຍ. ຢາກໄດ້ຂອງຈຳເປັນທີ່ພໍອັນ ເປັນຫຍັງເກາະ ທີ່ເຮົາຕ້ອງຢາກໄດ້ເນາະ ຈຶ່ງຊິໄປ ໄປຕະຫຼາດໂຮງຮຽນນີ້ບໍ່? ຕະຫຼາດນີ້ ມັນເລີກກັບໄປຕະຫຼາດນີ້. ໂຕນີ້ໃກ້ກວ່າບໍ່? ໂຕນີ້ໃກ້ ໂຕນີ້ໄກ. ອໍ ລາວກໍບໍ່ຮູ້ຄືກັນເນາະ. ໂອເຄ ນີ້ຢູ່ບ້ານ ບ້ານຫຍັງກ່ອນເນາະ? ບ້ານນາລັກ. ບ້ານນາລັກ ຢູ່ບ້ານນາລັກພີ້ ຢູ່ບ້ານພີ້ແຫຼະ ໄກເຕີບຢູ່ ມາຖ່າຍເຂດໃໝ່ກັບເຂົາວາລີ ບ່າວແກ້ວ. ເອົ້າ ມີແຕ່ອ້າຍສຳພາດຄ່າວໆເດີ. ໂດຍ. ມີແຕ່ມື້ອື່ນຈັ່ງວ່າກັນເນາະ ມີແຕ່ລາວວ່າຊິເອົາເງິນໃຫ້ເນາະ ແຕ່ວ່າລາວວ່າບໍ່ມີເງິນຫຼາຍຄືເພິ່ນເດ້ ລາວວ່າຊິໃຫ້ພໍໄດ້ຊື້ໄຂ່ມາທອດກິນກັບເຂົ້າແລງຕອນແລງເດີ. ໂດຍ. ພໍໄດ້ອັນ ລອງຄຳເຂົ້າລົງວ່າຊັ້ນຊະເນາະ ພໍໄດ້ຄຳເຂົ້າລົງ. ເອົາ ລາວວ່າໃຫ້ໄປຊື້ໄຂ່ເດີ ປັນກັນເນາະ ໄປຊື້ໄຂ່ຫຼືວ່າຊື້ແນວກິນກໍໄດ້ນີ້ລະເນາະ. ຂອບໃຈ. ໂດຍລະ ມີແຕ່ສູ້ໆຫັ້ນແຫຼະເນາະ. ກະລາວວ່າເມືອປະກ່ອນ ດຽວມື້ອື່ນລາວວ່າຊິເຂົ້າມາຢ້ຽມມາຢາມເບິ່ງໃໝ່ເດີນ້ອງເດີ. ໂດຍ. ເອົາ ຢູ່ດີມີແຮງຈ້ະ ກິນເຂົ້າເຊີນແຊບຫຼາຍໆເດີ ຢູ່ດີມີແຮງ. ໂດຍ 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 ບໍ່ເປັນຫຍັງເນາະ ສູ້ໆຫັ້ນແຫຼະ. ທາງພໍ່ລາວກະບໍ່ຈັກຫຍັງເນາະ. ບໍ່ຮູ້ຫຍັງເລີຍ. ໂອເຄ ໂອເຄ ໄປຊະ ມັນຊິຄ່ຳຊິມືດທາງເມືອຂ້ອຍເນາະ. ຢູ່ດີມີແຮງ ສະບາຍດີ ບາຍບາຍ. ໂດຍ ສະບາຍດີ. ໂດຍ ໂດຍ ໂອເຄ ໂອເຄ ວ່າຂໍໄມຄືນ. ໂອເຄ ໄປເດີ ດຽວ ໂອເຄ ໂອເຄລະ ໄປ ພີ່ນ້ອງເອີຍ ໄປ ມີແຕ່ແນວນັ້ນແຫຼະ ພີ່ນ້ອງເອີຍ. ສຳພາດພໍຄ່າວໆໄປກ່ອນເນາະ ກະດຽວມື້ອື່ນມາຢ້ຽມມາຢາມນ້ອງເພິ່ນໃໝ່ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ຮຶບ ແຕ່ກະບາບຢູ່ ພີ່ນ້ອງເອີຍ ຜູ້ນ້ອງກໍຍັງທັນໄດ້ມີໂທລະສັບວ່າຊັ້ນເນາະ. ຄຳຝັດແມ່ນ້ອງນ້ຳຂອງໃນ ພີ່ນ້ອງເອີຍເນາະ. ໄປແລ້ວ ພີ່ນ້ອງ ເຈີກັນໃນຄລິບໜ້າເດີ ພີ່ນ້ອງເດີ ສະບາຍດີ.